ເຈີກັນຢູ່ຕົ້ນຄລິບ. ເຮົາຈະໄປເຂມມະຣາດກັນ. ນີ້ດ້ານໃນຂອງລົດໄຟເຂມມະຣາດ. ຮອດເຂມມະຣາດແລ້ວ. ຂີ່ລົດຈາກມຸກດາຫານມາເຂມມະຣາດ ໃຊ້ເວລາ 12 ຊົ່ວໂມງ. ລົງຢູ່ ບຂສ ແລ້ວກະຕໍ່ຂີ່ສຳລໍ້ຕໍ່ໄປຣີສອດທີ່ເຮົາຢູ່ ຊື່ວ່າເລາະໂຂງເນາະ. ກະຄືນໜຶ່ງ 500 ຄືນໜຶ່ງ 500 ບາດ. ມີຫ້າຫ້ອງ ບໍ່ຕ້ອງຄິດຫຍັງຫຼາຍ ມີຫ້າຫ້ອງເທົ່ານັ້ນ. ແຕ່ວ່າມັນຊິເປັນແບບຕູບໃຜຕູບລາວ ມັນຊິເປັນແບບຕູບໃຜຕູບລາວຊີ້. ອັນນີ້ຂອງເຮົາ ເລາະໂຂງ 3. ໄປ ຊິພາໄປເບິ່ງ ກໍຈະເປັນປະຕູແວ່ນ ປະຕູແວ່ນ ແລ້ວກໍມີຜ້າມ່ານໃຫ້ ແລ້ວກໍເຂົ້າມາໃນຫ້ອງກໍທົ່ວໄປ ກໍຈະເປັນຕຽງໃຫຍ່ ມີຕຽງໜຶ່ງ ໂອເຄ ກໍອ່າງລ້າງໜ້າຢູ່ນີ້ ຊາດາ. ກະຫ້ອງນ້ຳກະຈະມີນ້ຳອຸ່ນໃຫ້. ອັນນີ້ກໍຄືວ່າສະພາບຫ້ອງໂດຍລວມໆເນາະ ກະຊິວ່າໃດ ກະຍັງໃໝ່ຢູ່. ມັນເປັນຣີສອດ ມັນຕັ້ງຊື່ວ່າຣີສອດ ແຕ່ຄວາມຮູ້ສຶກເຮົາ ເຮົາບໍ່ຮູ້ສຶກວ່າມັນຄືຣີສອດເດ້. ມັນກະບັງກະໂລ ບັງກະໂລໜຶ່ງທີ່ຫາກະເປີດໃໝ່ ມີແຕ່ ສ່ວນວ່າຖະໜົນຄົນເດີນຈະເປັນແນວໃດເນາະ ຖະໜົນຄົນເດີນເປີດປະມານ 4 ໂມງແລງ ກະເຮົາກໍຈະໄປຍ່າງເບິ່ງປະມານ 5 ໂມງ ເຮົາຈຶ່ງໄປ. ດຽວຂໍນອນພັກກ່ອນ ເອົາແຮງ. ດຽວ 5 ໂມງເຈີກັນຖະໜົນຄົນເດີນຢູ່ເຂມມະຣາດ. ກະເຮົາກໍຊິຍ່າງໄປຫາຈຸດເຊັກອິນຂອງເຂມມະຣາດ. ຈັກໜ້ອຍຄົນຊິບໍ່ຮູ້ວ່າເຮົາມາເຂມມະຣາດ ເຮົາຕ້ອງໄປຈຸດເຊັກອິນກ່ອນ. ຢ່າແປກໃຈທີ່ເຫັນພາບຕັດໄປຕັດມາເນາະ ຄືວ່າເຮົາກຳລັງຍ່າງຫາຈຸດເລີ່ມຕົ້ນຂອງຖະໜົນຄົນເດີນຢູ່ ເພາະວ່າຄິດວ່າຊິເລີ່ມພາລະກິດຄືກິນຕັ້ງແຕ່ຕົ້ນທາງຈົນເຖິງສຸດທາງ ກໍເລີຍວ່າຍ່າງຫາຈຸດຕົ້ນມັນກ່ອນ. ພ້ອມແລ້ວບໍ່? ໄປ ພ້ອມກິນແລ້ວບໍ່? ໄປກິນກັນເລີຍ. ອ້າວ ພີ່ນ້ອງບຸລີລັມບໍ່ນີ້? ນ້ອງຈີ ນັກຮ້ອງນ້ອງຈີ ພີ່ນ້ອງເອີຍ ພໍ່ຄ້າໝູແຊບມາແຖວນັ້ນ. ເອົາໄປອອກ. ຕັດມາຮອດບາດນີ້ ຕັດມາຂອງເຮົາເລີຍ ເມື່ອຍ ແບບວ່າ ມັນກໍບໍ່ໄດ້ໄກດອກ ແຕ່ວ່າຍ່າງລຳໄປລຳມາ ລຳໄປລຳມາ ໄດ້ຢູ່ປະມານສີ່ຮອບຫ້າຮອບນະ. ຍ່າງກັບໄປກັບມາກັບອັນຖະໜົນຄົນເດີນ. ຖືເງິນມາ 2,000 ບາດຖ້ວນ ບໍ່ຢາກຖືຫຼາຍ ຢ້ານເບິດຫຼາຍ. ຂະໜາດສ່ຳນີ້ກໍຍັງແບບຮູ້ສຶກວ່າເບິດຫຼາຍ. ທີ່ຈິງຕັ້ງໃຈມາຖະໜົນຄົນເດີນ ກໍມາເບິ່ງບັນຍາກາດ ແລະກະມາເລາະກິນຂອງກິນ ສຸດທ້າຍກໍໄດ້ຂອງເລັກໆນ້ອຍໆ ຕິດໄມ້ຕິດມື. ໂອເຄ ມາເບິ່ງ ຊ່ວງນີ້ບ້າງານວິນເທຈເນາະ ຄົນມາຂາຍເຄື່ອງວິນເທຈ ກໍເລີຍນີ້ໄດ້ມາທຳອິດ ລາຄາ 150 ບາດ. ທາງໃນມັນກໍຈະແບບ ມັນເປັນຂອງເກົ່ານະ ຖ້າໃຜບໍ່ຊີຣຽສເລື່ອງມືສອງ ຫຼືເລື່ອງຂອງເກົ່າກໍງາມດີ. ເປັນໃສ່ພວງກະແຈນະ ເປັນແບບຄອບກະແຈນະ ເຫັນບໍ່ນີ້ເດ ມັນຈະເປັນ ນີ້ມັນຈະເປັນຄໍເກາະແນວນີ້ເນາະ. ແຕ່ໂຕນີ້ ນີ້ເຮົາໄດ້ຂອງສຳມະນາຄຸນຈາກທາງຣີສອດ ເປັນເສື້ອ. ຕັດຈົບສຳລັບມື້ນີ້ ມື້ອື່ນດຽວໄປເບິ່ງ ແລ້ວກໍໄປກິນເຂົ້າປຽກ ຮັກ ເຂົ້າປຽກ ແຕ່ວ່າຢູ່ນີ້ເຂົາເອີ້ນເຂົ້າປຽກຢວນ ເຝີຢວນ. ດຽວຊິລອງໄປ ມັນຊິແຊບ. ນີ້ ລືມອີກຢ່າງໜຶ່ງ ເຮົາໄດ້ມາ ເປັນປລັກແຂນ ເປັນຮູບເກຍ ແຕ່ເຮົາສະຫຼັກຊື່ວ່າ ຜະລິດ ເອີຍ ເຫັນປະ ເຫັນປະ. ເລີຍ ອັນນີ້ແບບງຽບມາກ ແລ້ວກໍຄືວ່າແຫຼະ ມັນກໍຈະມີເທດສະການແຕ່ວັນເສົາມື້ດຽວ. ເຫັນປະ? ສູງ. ອັນນີ້ແມ່ນເສັ້ນທີ່ເຂົາຈັດ ຄິດວ່າປະມານຫຼັກ 1 ສ່ວນຫຼາຍຈະເປັນຂອງກິນ ແລະກໍຈະເປັນພວກຂອງຝາກ ກໍຈະເປັນເຄື່ອງຜ້າຝ້າຍ. ໄປ ບໍ່ມີຫຍັງລະ ເມືອດີກວ່າ. ມີອີກຢ່າງໜຶ່ງກໍຄືວ່າ ເຮົາມາຍາມຝົນກໍຕ້ອງທຳໃຈ ເບິ່ງ ມາຍາມຝົນກໍຕ້ອງທຳໃຈ. ນີ້ໆ ເບິ່ງນີ້ ສະພາບ ຄືຍ່າງກາງຝົນ ຍ່າງກາງ ຖະໜົນຄົນເດີນຈະເລີ່ມປະມານນີ້ ຈະເລີ່ມປະມານນີ້ ແຕ່ທີ່ພັກເຮົາກໍງໍເຂົ້າເສັ້ນນີ້ ກໍຢູ່ຫົວມຸມເລີຍອະ ກໍໃກ້ໆ ກໍບໍ່ໄດ້ໄກຫຼາຍ. ເຫັນປະ ອັນຢູ່ຂ້າງຫຼັງນີ້ຄືຈຸດເລີ່ມຕົ້ນຂອງຖະໜົນຄົນເດີນ ແລ້ວກະມາຕົວນີ້ ຍ່າງມາໜ້ອຍໜຶ່ງ ຍັງບໍ່ມີຮົ້ວ ແຕ່ກໍບໍ່ເປັນຫຍັງ.